ສະບາຍດີເນາະ ກະເຂົ້າມາສູ່ກຣາຟຂອງທອງຄຳເນາະ ຟໍເຣັກເດີ ເຮົາບາຍຢູ່ທີ່ລາຄານີ້ເນາະ 2523 ເນາະ .81 ນີ້ເນາະ ຕອນນີ້ລາຄາຂຶ້ນໄປຮອດ 2527 ເນາະ ແຕ່ວ່າມັນຫຍໍ້ລົງມາແລ້ວ. ຫຍັບ SL ລົງມາກ່ອນ. SL ເຮົາຈະຫຍັບລົງມາພີ່ນ້ອງ TP ເຮົາຈະບໍ່ທັນໄດ້ຕັ້ງເທື່ອ. ຕອນນີ້ກໍຍັງບວກຢູ່ເນາະ ບວກ 2 ຢູ່ ຕະກີ້ນີ້ບວກ 4 ຢູ່. ຍັງອີກ 2 ນາທີມັນຊິປິດແທ່ງເນາະ ກະລໍລຸ້ນໄປນຳກັນເລີຍ. ແນວໂນ້ມເປັນຂາຂຶ້ນເນາະ ເຮົາຊິມາເບິ່ງທາມເຟຣມ H4 ເນາະ ຍັງຂຶ້ນຢູ່ ແຕ່ວ່າແຮງນີ້ຄ່ອນຂ້າງເບົາລົງເນາະ ແຮງຊື້ນີ້ເນາະ ກະ H1 ຫຍໍ້ລົງມາຫຼາຍເຕີບເນາະ. ເຮົາເທຣດຢູ່ທີ່ທາມເຟຣມ M15 ເນາະ. ມາເບິ່ງທາມເຟຣມ 1 ເນາະ ເມື່ອກີ້ນີ້ມີແຮງຂາຍ ໂອ້ ແຮງຂາຍເຂົ້າມາຫຼາຍເນາະ. ເບິ່ງແຮງຂາຍ ເຮົາ ອັນນີ້ຈະເປັນສະກໍປິງເນາະ ເຮົາເທຣດໃນທາມເຟຣມ 15 ນາທີ ແຕ່ວ່າເກັບກຳໄລໃນໜ້ອຍໆເນາະ ຈະໄປລັອດຢູ່ທີ່ 0.01 ເນາະ. ກະມາລຸ້ນນຳກັນເນາະ ເພາະວ່າຕອນນີ້ມີແຮງຂາຍເຂົ້າມາແຮງເນາະ ກະແທ່ງທຽນມັນຫຍໍ້ລົງມາເນາະ. ກະຊິລໍເບິ່ງອີກ ຍັງອີກ 1 ນາທີ ມັນຊິປິດແທ່ງເນາະ ແທ່ງ M15 ນີ້ ກະຖືວ່າຍັງມີກຳໄລຢູ່ 2 ຢູ່ 1 ດອນລາເນາະ ກະລຸ້ນໄປນຳກັນເລີຍ. ປຶບ ປິດແທ່ງແລ້ວ. ມາເບິ່ງ M1 ຄືນເນາະ. ໂອ້ ແຮງຂາຍຍັງເຂົ້າມາແຮງເນາະ ແຮງຂາຍຍັງເຂົ້າມາຫຼາຍຕອນນີ້. ໂອ້ ທຸບລົງມາແຮງເດ. ຍັງຊື້ຂຶ້ນມາ ເຂົ້າໄປຄືນ. ຕໍ່ສູ້ກັນຢູ່ເນາະ ແຮງຊື້ກັບແຮງຂາຍເນາະ. ກະລຸ້ນເບິ່ງນຳກັນເນາະ ວ່າຊິໄດ້ກຳໄລເທົ່າໃດເນາະ. ສະເພາະທຸ່ມເຄິ່ງເນາະ ມື້ນີ້ ດຽວນີ້ເນາະ ກະຄື 7 ໂມງ 30 ຂອງປະເທດລາວເຮົາເນາະ. ກະເຮົາມາເທຣດແບບນີ້ເນາະ ໃຫ້ທຸກຄົນໄດ້ເບິ່ງນຳກັນເນາະ. ຕອນນີ້ກໍຝົນຕົກຢູ່ ອອກມາຍາມເນາະ ຮັບຈອບຍາມນຳເຂົາ. ກະລຸ້ນນຳກັນເນາະ ກະໂອເຄເນາະ ລຸ້ນນຳກັນ ລໍເບິ່ງໄປເລື້ອຍໆເນາະ. ຕອນນີ້ລາຄາມັນຢູ່ທີ່ລາຄາສູງສຸດເທົ່າໃດ? ທອງຄຳມື້ນີ້ ລາຄາສູງສຸດຢູ່ທີ່ 2528.58 ເນາະ ແລະ ລາຄາຕ່ຳສຸດກໍຄື 2497.21 ເນາະ. ເຊິ່ງລາຄາສູງສຸດກັບລາຄາຕ່ຳສຸດເນາະ. ອັນນີ້ຈະເປັນສິນຊັບທີ່ເຮົາຈະເທຣດເນາະ ແຕ່ວ່າເຮົາເທຣດທອງຄຳເນາະ ເຂົ້າມາທອງຄຳ ກັບ ກະຍັງມີແຮງຊື້ກັບແຮງຂາຍຕໍ່ສູ້ກັນຢູ່ເນາະ. ມາລຸ້ນເບິ່ງນຳກັນວ່າເຮົາຊິໄດ້ກຳໄລເທົ່າໃດເນາະ ໃນຮອບນີ້ເນາະ. ຍັງບວກ 2 ຢູ່ເນາະ ຂຶ້ນໄປອີກລຸ ຂຶ້ນໄປອີກ ຂຶ້ນໄປອີກຈັກໜ່ອຍ. ໂອເຄເນາະ ຮັກລໍລຸ້ນໄປນຳກັນເນາະ ເພາະວ່າຕອນນີ້ກິນເຂົ້າກັນເດີ ຫິວເຂົ້າແລ້ວ. ເບິ່ງກາບຕັ້ງແຕ່ 4 ໂມງພຸ້ນເນາະ. ເອົາໄປໂຈ. ເຂົ້າກ່ອນບາດນີ້. ຕອນນີ້ກໍມີແຮງຊື້ກັບແຮງຂາຍຕໍ່ສູ້ກັນຢ່າງແຮງເນາະ ກໍລຸ້ນໆໄປນຳກັນເນາະ. ເຮົາໄດ້ຕັ້ງສະຕັອບລອສໄວ້ SL ໄວ້ ກໍຄືຢູ່ທີ່ຂາດທຶນໄປທີ່ 2 USDT ເນາະ 2 US ດອນລາເນາະ. ພີ່ນ້ອງ ມັນກໍເລີຍລົງໄປ ແຮງຂາຍເຂົ້າມາ ແຮງຂາຍຊະນະຢູ່ ຖ້າມັນລົງ ໂອ້ ແຮງຂາຍເຂົ້າມາຫຼາຍເລີຍ. ຕອນນີ້ກໍ 19 ໂມງ 33 ເນາະ 7 ໂມງ 33. ຊ່ວງນີ້ກໍຝົນຕົກເນາະ. ເຮົາເຊື່ອໃນແນວໂນ້ມເນາະ ເພາະວ່າແນວໂນ້ມມັນເປັນຂາຂຶ້ນ. ເຂົ້າມາເບິ່ງ M1 ເນາະ M1 ລົງແຮງເນາະ ມັນມີແຮງຊື້ເຂົ້າມາຢູ່. ລຸ້ນໆເນາະ. ມື້ນີ້ກະວັນທີ 20 ເດືອນສິງຫາ 2024 ເນາະ. ຖືວ່າແຮງຂາຍມາແຮງເນາະ ນະຕອນນີ້. ເຮົາຕັ້ງສະຕັອບລອສໄວ້ຢູ່ທີ່ 2 ຫຼຽນປາຍເນາະ. ລົງມາແຮງຢູ່. ເບິ່ງກ່ອນ ມັນໄປກິນສະຕັອບລອສເຮົາແລ້ວບໍ່ຈັກ. ຍັງເນາະ ຍັງມີກຳໄລຢູ່ໜ້ອຍໜຶ່ງ. ຕ້ອງໃຈຮ້ອນເນາະ. ງານນີ້ມີກຳໄລແນ່ນອນ. ຕິດລົບແລ້ວບາດນີ້ ມັນຊິມາກິນ SL ເຮົາແລ້ວບໍ່ຈັກ. ຍັງເນາະ. ໄດ້ບໍ່ໄມ້ໜຶ່ງ? ທຸບມາແຮງເລີຍ. ປ່ຽນສະຕັອບລອສໃໝ່ ປ່ຽນສະຕັອບລອສໃໝ່ເນາະ ມັນຄືວ່າທຸບລົງມາແຮງແທ້ເນາະ. ໂອເຄເນາະ ເຮົາໄດ້ປັບປ່ຽນສະຖານະຂອງ ສະຕັອບລັອດແລ້ວເນາະ. ມັນໜ້າຈະຂຶ້ນໄດ້ເນາະ ມັນເປັນໂນເປັນຂາຂຶ້ນ ແຕ່ວ່າໂຕນີ້ແຮງຂາຍເຂົ້າມາຂະໜາດ. ເຮົາຊິຫຍັບສະຕັອບລັອດເຮົາລົງມາພຽງນີ້ເນາະ. ຖ້າມັນລົງມາຮອດນີ້ ສະແດງວ່າມັນຈະລົງມາເລີຍລະ ມັນລົງຮອດວິດນີ້ເນາະ. ສະນັ້ນ ຕັດ ຕົວນີ້ປັບປ່ຽນເທື່ອສຸດທ້າຍແລ້ວນີ້. ໂອເຄ ລຸ້ນຕໍ່ ລຸ້ນຂຶ້ນຕໍ່ ໜ້າຈະບາຍໄດ້ເນາະ. ກໍໄປກິນ SL ຫັ້ນແຫຼະເນາະ. ຂາຍຍັງມາຫຼາຍ ທຸບລົງມາຂະໜາດ. ຍັງອີກ 5 ນາທີຊິປິດແທ່ງເນາະ. ຕອນນີ້ຕິດລົບໄປຢູ່ທີ່ເກືອບໜຶ່ງເນາະ. ອໍເດີນີ້ເຮົາຕັດຂາດທຶນຢູ່ທີ່ 3 ຫຼຽນປາຍເນາະ. ກໍມາລຸ້ນນຳກັນວ່າເຮົາຕັ້ງແຕ່ SL TP ເຮົາບໍ່ໄດ້ຕັ້ງເນາະ ເພາະວ່າຖ້າກຳໄລ ເຮົາພໍໃຈໃນກຳໄລແລ້ວ ເຮົາຈະປິດອໍເດີອອກເນາະ. ຕອນນີ້ຄືວ່າຍັງຕິດລົບຢູ່. ຕອນນີ້ກໍຫຍໍ້ຂຶ້ນໄປແລ້ວເນາະ ກະຖືວ່າຍັງບວກຢູ່ ກະຫຼຸ້ນໄປນຳກັນເນາະ. ຕອນນີ້ປິດແທ່ງແລ້ວເນາະ ມາລຸ້ນໄປນຳກັນເລີຍ. ກະກັບມາບວກຄືນແລ້ວເນາະ ກະລໍລຸ້ນໄປນຳກັນເນາະ ວ່າເຮົາຊິໄດ້ກຳໄລເທົ່າໃດເນາະ ຫຼືມັນຊິໄປກິນ SL ເຮົາ ກະລຸ້ນໄປນຳກັນເລີຍ. ຕອນນີ້ກະ 7 ໂມງ 46 ນາທີແລ້ວເນາະ. ຫຼືວ່າຂ້ອຍຊິປິດຕອນນີ້ເລີຍບໍ່? ຢາກນອນແລ້ວນະນີ້. ລົມພັດນີ້ກະແຮງແທ້. ກະສະບາຍດີເນາະ ກະຂອບໃຈທຸກຄົນທີ່ເຂົ້າມາກົດໄລກົດແຊເນາະ ກະຂໍຂອບໃຈຫຼາຍໆເນາະ. ອັນນີ້ກະມີແຮງຂາຍ ເຮົາຊິມາເບິ່ງ M1 ເນາະ. M1 ກະມີແຮງຊື້ເຂົ້າມາຫຼາຍເຕີບແລ້ວເນາະ ແຕ່ວ່າມີແຮງຂາຍທຸບເຂົ້າມາຄືນເນາະບາດນີ້. ແຕ່ເຮົາກະຊິລຸ້ນໄປນຳກັນເນາະ ລຸ້ນໄປຕະຫຼອດເນາະ ວ່າມັນຊິໄດ້ກຳໄລເທົ່າໃດແທ້. ລາຄາປັດຈຸບັນກະ 2525 ເນາະ ກະຖືວ່າລົງ ຫຍໍ້ລົງມາເນາະ. ກະເຂົ້າມາ M15 ເຮົາຄືເກົ່າເນາະ ກະຍັງໄດ້ມີກຳໄລຢູ່ໜຶ່ງຈຸດປາຍເນາະ. ກະຊິເບິ່ງໄປເລື້ອຍໆເນາະ ໝັ້ນໃຈໃນແນວໂນ້ມ ໝັ້ນໃຈໃນແນວໂນ້ມມັນ ໃນສິ່ງທີ່ເຮົາເຮັດເນາະ ເຊື່ອໝັ້ນວ່າມັນກັບມາບວກໄດ້ແນ່ນອນ. ເພາະວ່າເຮົາບໍ່ໄດ້ຕັ້ງ TP ເນາະ ໃນເມື່ອເຮົາບໍ່ໄດ້ຕັ້ງ TP ແລ້ວເຮົາຈະເບິ່ງກັບໄປເລື້ອຍໆ. ຖ້າວ່າເຮົາຕັ້ງເນາະ ເຮົາຈະປິດໜ້າຈໍໄວ້ກໍໄດ້. ກະມີແຮງຊື້ແຮງຂາຍເຂົ້າມາຫຼາຍເນາະ ຊ່ວງນີ້ເນາະ. ປິດອອກກໍໄດ້ເນາະ ເຂົ້າມາ YouTube ກໍໄດ້. ເຂົ້າມາຄືເກົ່າເນາະ. ຂຶ້ນມາແຮງເຕີບແລ້ວເນາະ. ກະມາເບິ່ງກຳໄລເຮົາວ່າໄດ້ເທົ່າໃດແລ້ວເນາະ. ໂອ້ຍ ໄດ້ສາມແລ້ວ ຫາກະໄດ້ສາມເນາະ. ຖ້າເຮົາບາຍຢູ່ຈຸດນີ້ເນາະ ດຽວ ຈຸດນະມັນລົງໃນລາຄາ 2520 ນີ້ ໂອ້ຍ ໄດ້ກຳໄລງາມເນາະ ແຕ່ວ່າເຮົາບໍ່ໄດ້ບາຍເນາະ ກະເລີຍບາຍໃນໄມ້ດຽວນີ້ ກະພໍໃຈໃນກຳໄລແດ່ເນາະ. ກະຂອບໃຈເນາະ ກະຊິປິດຄລິບພຽງເທົ່ານີ້ເນາະ. ກະຖືວ່າໄດ້ກຳໄລກະຕາມນີ້ເນາະ ທຶນເຮົາຝາກມາກະ 70 ຫຼຽນເນາະ ກະກຳໄລມາໄດ້ຫ້າແລ້ວເນາະ. ກະຊິຂໍປິດຄລິບພຽງເທົ່ານີ້ ຂອບໃຈເນາະ ຝາກຕິດຕາມແດ່. ດຽວອີກປະມານເດືອນໜ້າ ເຮົາຊິເລີ່ມໄລຟ໌ສົດ ການເທຣດສົດເນາະ ແຕ່ວ່າຕອນນີ້ເຮົາຊິເທຣດໄປແບບນີ້ກ່ອນ ເພາະວ່າຕອນນີ້ກະມີຄວາມຮູ້ໜ້ອຍໜຶ່ງ ແຕ່ວ່າມີບໍ່ຫຼາຍຫັ້ນນະ. ກະເດືອນໜ້າເຮົາຊິມາໄລຟ໌ສົດໃຫ້ທຸກຄົນໄດ້ເຫັນໄດ້ເບິ່ງນຳກັນເນາະ ວ່າເຮົາຊິເທຣດໄດ້ກຳໄລສ່ຳໃດເນາະ ແຕ່ລະຮອບ. ແຕ່ວ່າເຮົາອອກລັອດນີ້ ອອກລັອດບໍ່ໃຫຍ່ເນາະ ກະຄື 0.01 ເນາະ ກະຊິປະມານນີ້ເນາະ. ກະຂອບໃຈຫຼາຍໆເນາະ ກະຂໍຈົບຄລິບພຽງເທົ່ານີ້ເດີ. ຕອນນີ້ກະອັດໄປແລ້ວກະ 23 ນາທີແລ້ວເນາະ. ມາເບິ່ງນຳກັນເນາະ ໃຫ້ມັນຮອດ 4 USDT ເນາະ 4 ຫຼຽນ ວ່າເຮົາຊິປິດບໍ່ ບໍ່ຮອດບໍ່. ພຽງສາມນີ້ແຫຼະ ເຮົາຊິປິດເນາະ ເອົາກຳໄລສ່ຳນີ້ແຫຼະ. ຂອບໃຈຫຼາຍໆເດີ ຂອບໃຈ ຂອບໃຈ ໂຊກດີ. ໃຜຊິເຫັນຄລິບນີ້ ຂໍໃຫ້ໂຊກດີ ໃຫ້ລ່ຳລວຍ ໃຫ້ປະສົບຜົນສຳເລັດໃນສິ່ງທີ່ເຮັດ ຄືຂ້ອຍເຮັດດຽວນີ້ເນາະ. ຂ້ອຍເອງກໍຂໍໃຫ້ຂ້ອຍປະສົບຜົນສຳເລັດເນາະ. ຂອບໃຈຂ້ອຍເອງເນາະ ກະຂອບໃຈທຸກສິ່ງທຸກຢ່າງ ຂອບໃຈຫຼາກຫຼາຍແນວ ຂອບໃຈທຸກສິ່ງທຸກຢ່າງທີ່ຢູ່ອ້ອມແອ້ມຕົວເຮົາເນາະ. ຂອບໃຈພໍ່ແມ່ເນາະ ທີ່ໃຫ້ກຳເນີດ ແລະ ຫວັງດີ ແລະ ໃຫ້ຄວາມຮັກເນາະ. ກະຂອບໃຈຄູບາອາຈານ ຂອບໃຈທຸກແພລດຟອມເນາະ ຂອບໃຈອິນເຕີເນັດອີ່ສັງທີ່ໃຫ້ເຮົາໄດ້ສຶກສາຮຽນຮູ້ຫຼາກຫຼາຍ ຫຼາຍສິ່ງຫຼາຍຢ່າງໃນທີ່ເກີດຂຶ້ນໃນໂລກນີ້ເນາະ. ກະຂໍໃຫ້ສຸກກາຍສຸກໃຈເນາະ. ກະຊິຂໍປິດຄລິບພຽງເທົ່ານີ້ເດີ.